ກະຊວງປ້ອງກັນປະເທດໄດ້ຈັດພິທີໂຮມຊຸມນຸມເພື່ອລະນຶກເຖິງວັນສ້າງຕັ້ງກອງທັບປະຊາຊົນລາວ ທີ່ປີນີ້ໝູນວຽນມາບັນຈົບຄົບຮອບ 74 ປີພໍດີ. ໃນພິທີ ພົນໂທ ທອງລອຍ ສິລິວົງ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ ໄດ້ຍົກໃຫ້ເຫັນເຖິງມູນເຊື້ອຂອງການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ, ເຊິ່ງກອງທັບປະຊາຊົນລາວໄດ້ຮັບການສ້າງຕັ້ງຂຶ້ນໃນມື້ວັນທີ 20 ມັງກອນ 1949 ຢູ່ເຂດທີ່ໝັ້ນຖ້ຳແມ, ເຂດລາວຮຸ່ງພຽງສາ, ເມືອງຊຽງຄໍ້ ແຂວງຫົວພັນ, ໂດຍປະທານໄກສອນ ພົມວິຫານ ເປັນຜູ້ປະກາດສ້າງຕັ້ງ ແລະ ເປັນຜູ້ບັນຊາໂດຍກົງ. ການສ້າງຕັ້ງກອງທັບປະຊາຊົນລາວເປັນເຫດການປະຫວັດສາດ, ສະແດງໃຫ້ເຫັນເຖິງບາດກ້າວການຂະຫຍາຍຕົວຂອງການປະຕິວັດ, ການເຕີບໃຫຍ່ເຂັ້ມແຂງຂອງກຳລັງປະກອບອາວຸດປະຕິວັດ, ເປັນກຳລັງຫຼັກແຫຼ່ງໃຫ້ຂະບວນການຕໍ່ສູ້ຂອງປະຊາຊົນລາວ, ທັງເປັນການຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງພາລະກິດຕໍ່ສູ້ກອບກູ້ເອົາປະເທດຊາດອອກຈາກການຮຸກຮານຂອງພວກຈັກກະພັດລ່າເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່. ຜ່ານ 74 ປີແຫ່ງການປະຕິວັດຕໍ່ສູ້ປົດປ່ອຍຊາດ ກໍຄືໄລຍະຂອງການປະຕິບັດພາລະກິດການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກອງທັບປະຊາຊົນລາວໄດ້ສືບທອດມູນເຊື້ອອັນພິລາດອາດຫານຂອງວີລະບຸລຸດ ພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກ. ກອງທັບນັບມື້ນັບໄດ້ຮັບການປັບປຸງກໍ່ສ້າງ, ເຕີບໃຫຍ່ເຂັ້ມແຂງ, ຂະຫຍາຍຕົວທັງດ້ານປະລິມານ ແລະ ຄຸນນະພາບ, ມີຄວາມອົງອາດກ້າແກ່ນ, ບໍ່ຫວັ່ນໄຫວຄອນແຄນຕໍ່ອຸປະສັກໃດໆ, ຍິ່ງສູ້ຮົບຍິ່ງເຕີບໃຫຍ່ເຂັ້ມແຂງ, ຍິ່ງຕີຍິ່ງໄດ້ຮັບໄຊຊະນະ. ນັບຕັ້ງແຕ່ມື້ໄດ້ຮັບການສ້າງຕັ້ງຂຶ້ນ, ກອງທັບປະຊາຊົນລາວໄດ້ກາຍເປັນກຳລັງຫຼັກແຫຼ່ງໃນຂະບວນການປະຕິວັດຕໍ່ສູ້ຂອງປະຊາຊົນລາວບັນດາເຜົ່າ, ຕ້ານຈັກກະພັດຜູ້ຮຸກຮານ, ໂຄ່ນລົ້ມລະບອບສັກດິນາ, ສ້າງຕັ້ງລະບອບໃໝ່, ປະຕິບັດພາລະກຳທີ່ພັກ ແລະ ປະຊາຊົນມອບໝາຍໃຫ້ ກໍຄື ສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກອງທັບປະຊາຊົນລາວ ກຳເນີດມາຈາກປະຊາຊົນ, ໂດຍປະຊາຊົນຕໍ່ສູ້ເພື່ອຄວາມສົມບູນພູນສຸກຂອງປະຊາຊົນ, ຜ່ານພຶດຕິກຳແຫ່ງການຕໍ່ສູ້ອັນຍືດເຍື້ອຍາວນານ ໄດ້ຢັ້ງຢືນຢ່າງຈະແຈ້ງແລ້ວວ່າ ກອງທັບປະຊາຊົນລາວແມ່ນມາຈາກປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນ, ພາຍໃຕ້ການນຳພາອັນເດັດດ່ຽວໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ. ກອງທັບປະຊາຊົນລາວໄດ້ຮັບການຝຶກຝົນຫຼໍ່ຫຼອມ ທັງຈາກພັກ, ຍາມໃດກໍມີຄວາມຈົງຮັກພັກດີ, ມີຄວາມບໍລິສຸດຜຸດຜ່ອງ, ມີຄວາມເດັດດ່ຽວໜຽວແໜ້ນ, ມີລະບຽບແບບແຜນທີ່ເຂັ້ມງວດ, ມີຄວາມອົງອາດກ້າແກ່ນ, ມີນ້ຳໃຈເສຍສະຫຼະອັນສູງສົ່ງ ເພື່ອຊາດ, ເພື່ອປະຊາຊົນຢ່າງແທ້ຈິງ. ພົນໂທ ທອງລອຍ ສິລິວົງ ຍັງໄດ້ກ່າວຕື່ມອີກວ່າ ເພື່ອສືບຕໍ່ໃນການເສີມຂະຫຍາຍທາດແທ້ມູນເຊື້ອອັນສະຫງ່າງາມຂອງກອງທັບ, ຈະເພີ່ມທະວີຄວາມຕັ້ງໜ້າບໍລິສຸດຕໍ່ປະເທດຊາດ, ຕໍ່ພັກ, ຕໍ່ປະຊາຊົນ, ເຊື່ອມຊຶມ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງ, ໂດຍສະເພາະແມ່ນມະຕິວ່າດ້ວຍສີ່ໜ້າທີ່ໃຫຍ່, 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດ ໃຫ້ກາຍເປັນຂະບວນການ ແລະ ມີໝາກຜົນຕົວຈິງ, ເສີມຂະຫຍາຍມູນເຊື້ອອັນດີງາມຂອງຊາດ, ຂອງພັກ ແລະ ຂອງກອງທັບ. ມີສະຕິລະວັງຕົວໃນການສະກັດກັ້ນ ແລະ ຕ້ານທຸກກົນອຸບາຍຫັນປ່ຽນໂດຍສັນຕິຂອງບັນດາອິດທິກຳລັງປໍລະປັກ ແລະ ການຕອບຕ້ານທຸກການເຄື່ອນໄຫວຂອງສັດຕູຢ່າງທັນການ, ປົກປັກຮັກສາຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍທາງດ້ານສັງຄົມ, ປົກປັກຮັກສາຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ.